ສະພາຍີ່ປຸ່ນແຕ່ງຕັ້ງທ່ານນາງ ຊານາເອະ ທາຄາອິຈິ ຂຶ້ນເປັນນາຍົກຍິງຄົນທຳອິດຂອງປະເທດ. ສຳນັກຂ່າວຣອຍເຕີລາຍງານວັນທີ 21 ຕຸລາ 2025 ສະພາຜູ້ແທນລາຊະດອນຍີ່ປຸ່ນໄດ້ລົງມະຕິເລືອກທ່ານນາງ ຊານາເອະ ທາຄາອິຈິ ຈາກພັກເສລີປະຊາທິປະໄຕ LDP ຂຶ້ນດຳລົງຕຳແໜ່ງນາຍົກລັດຖະມົນຕີທີ່ເປັນເພດຍິງຄົນທຳອິດຂອງປະເທດ ດ້ວຍຄະແນນສຽງ 237 ສຽງຈາກທັງໝົດ 465 ສຽງ. ການເລືອກຕັ້ງຄັ້ງນີ້ມີຂຶ້ນຫຼັງຈາກອະດີດນາຍົກລັດຖະມົນຕີ ຟູມິໂອະ ຄິຊິດະ ລາອອກ. ທ່ານນາງ ທາຄາອິຊິ ໄດ້ຮັບສຽງສະໜັບສະໜູນສ່ວນຫຼາຍຈາກສະພາຜູ້ແທນລາຊະດອນ ຫຼັງຈາກທີ່ພັກ LDP ໄດ້ຈັດຕັ້ງພັນທະມິດກັບພັກ Japan Innovation Party ເພື່ອສ້າງຕັ້ງລັດຖະບານໃໝ່ ແລະ ສ້າງສະຖຽນລະພາບທາງການເມືອງ. ຫຼັງຈາກໄດ້ຮັບການເລືອກຕັ້ງ, ທ່ານນາງ ຊານາເອະ ທາຄາອິຈິ ໄດ້ກ່າວວ່າ ຈະສຸມໃສ່ການຟື້ນຟູເສດຖະກິດ, ເສີມສ້າງຄວາມໝັ້ນຄົງ ແລະ ຍົກສູງບົດບາດຂອງຍີ່ປຸ່ນໃນເວທີໂລກ, ພ້ອມທັງກຽມຈັດຕັ້ງຄະນະລັດຖະມົນຕີຊຸດໃໝ່ໂດຍທັນທີ. ນີ້ຖືເປັນບາດກ້າວສຳຄັນຂອງແມ່ຍິງໃນເວທີການເມືອງຍີ່ປຸ່ນ ແລະ ຍັງເປັນສັນຍະລັກຂອງການປ່ຽນແປງໃນປະຫວັດສາດການເມືອງຂອງປະເທດ ທີ່ມີຜູ້ນຳເປັນເພດຊາຍມາຕະຫຼອດໄລຍະ 100 ກວ່າປີ.